ໄຟ ກໍຊິພຸ້ນແລ້ວ ສາມມື້ ສີ່ມື້ ຄືກັບນ້ອງແດງ ນີ້ ໃຄແຕ່ວ່າມີຟືນ ຟືນຕອນເພິ່ນເຮັດງານແຕ່ງນັ້ນແຫຼະ ແຕ່ງເຮືອນຫຼັງນີ້ກໍຂຶ້ນ ຫາກໍຂຶ້ນຊ່ວງໜຶ່ງ ຂຶ້ນເຮືອນແລ້ວ ບັດນີ້ກໍຈັດງານແຕ່ງຫຼານຜູ້ນີ້ແຫຼະ ພໍ່ແມ່ພີ່ນ້ອງ ຈັດປຶບແລ້ວກະ ເພິ່ນຄືຊິທ້ອງມາແຕ່ດົນແລ້ວເນາະ. ກິນນ້ຳຮ້ອນກໍບໍ່ໄດ້ບໍ່? ກິນນ້ຳຮ້ອນກັບກູຕາ ຮາກອອກນະເພິ່ນນະ ບໍ່ຮູ້ວ່າເປັນຍ້ອນຫຍັງເນາະ ກິນນ້ຳຮ້ອນບໍ່ໄດ້ກໍຊິໄດ້ກິນນ້ຳອຸ່ນ. ເຈົ້າ ພໍ່ແມ່ພີ່ນ້ອງ ເຫຼນບ່າວນົງເດ້ນີ້. ເກີດງ່າຍອອກງ່າຍເດ້ເພິ່ນນີ້ ລ້ຽງ ຄືຊິເປັນຄົນລ້ຽງງ່າຍເນາະ ໃຫ້ເປັນຄົນຜູ້ຮູ້ ໃຫ້ມີຊູ້ຜູ້ລວຍ ອວຍພອນໃຫ້ເຫຼນ ອວຍພອນໃຫ້ເຫຼນ ໃຫ້ມີຊູ້ຜູ້ຮູ້ ໃຫ້ມີຊູ້ຜູ້ລວຍ. ປາດໂທ້ ບ່າວນົງນີ້ຖືວ່າເຖົ້າແລ້ວເດີ ບາດມີເຫຼນແລ້ວ. ຄືລາວຄືບໍ່ໄຫ້ບໍ່ຮ້ອງເລີຍເນາະ. ບໍ່ຄືສະໄໝຂ້ອຍໄຫ້ ນັ້ນລອຍ ອັນນີ້ເພິ່ນຄືບໍ່ໄຫ້. ຈະແມ່ນວ່າດີເດ້. ອັນນີ້ເດ້ ອັນນີ້ໃຜ ອັນນີ້ຊື່ຫຍັງເກາະ ອັນນີ້ ອັນນັ້ນຊື່ວາສະໜາ ອັນນີ້ຊື່ຫຍັງ? ຊື່ວາສະໜາ. ນີ້ແມ່ເພິ່ນ ເພິ່ນຢູ່ໄພເດ້ນີ້ໄດ໋. ຫຼານບ່າວນົງຢູ່ໄພ. ຄັນຝົນຕົກນີ້ຊິບໍ່ຮົ່ວປານນີ້ເນາະ. ເບິ່ງ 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 ຕີງແລ້ວນະ. ຈັກວ່າລາວຮ້ອນບໍ່ຈັກ. ບ່າວນົງກໍບໍ່ເຄີຍມີລູກ ນ້ອຍໆ ຊະນີ້ແຮງບໍ່ເປັນ ບໍ່ກ້າອຸ້ມແຫຼະ. ເຈົ້າເຄີຍມີລູກບໍ່? ເທື່ອແລກບໍ່ນີ້? ເຈົ້າຕ້ອງເປັນແມ່ທີ່ດີແຫຼະ. ນີ້ນະ ສູ້ໆ ຫຼານສາວ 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 ຫຼານສາວກົກ ຫຼານສາວກົກ. ອັນນີ້ຄືໝ່ອງ ເຂົາເອີ້ນວ່າອີ່ຫຍັງວະ? ຕູບ ຕູບເນາະ. ແຖວເຂດນອກເພິ່ນຊິເຮັດຈັ່ງຊີ້ລະ ພໍ່ແມ່ພີ່ນ້ອງ ເພິ່ນຊິໃສ່ປົກໄວ້ຈັ່ງຊີ້. ຄິດເຫັນຕອນເຈົ້າຂອງເຫັນ ຕອນລາວອອກ ຕອນພີ່ສະໃພ້ອອກຄົນນີ້ແຫຼະ ດຳດີນີ້ ຄົນນີ້ແຫຼະ ເພິ່ນກໍເຮັດແບບນີ້ແຫຼະ. ໃຄແຕ່ວ່າແຖວນີ້ມີປ່າ. ນີ້ກະ ຈັກເຂົາເອີ້ນຈັ່ງນັ້ນແຫຼະ ບໍ່ຮູ້ເອີ້ນຄືກັນ. ເອີ້ນຈັ່ງໃດວະ? ເພິ່ນເອົາຫຼານບ່າວນົງນີ້ຕ້ອງເອີ້ນຈັ່ງໃດລະ ພໍ່ແມ່ພີ່ນ້ອງ? ບ່າວນົງກໍລືມແລ້ວ. ນີ້ແຫຼະ ວ້າໂຕ ແຕ່ກ່ອນນີ້ແບບປົກໄວ້ແບບບໍ່ໃຫ້ລົມເຂົ້າຫັ້ນແຫຼະ. ທາງນີ້ກໍດັງໄຟ ດັງໄຟຕົ້ມນ້ຳໃຫ້ເມຍເພິ່ນກິນນະ. ບັນຍາກາດຂອງການຢູ່ໄພເພິ່ນວ່າ ຢູ່ໄພ ຄືຊິພຸ້ນແລ້ວ ສາມມື້ສີ່ມື້ຄືກັບນ້ອງແດງນີ້ ໃຄແຕ່ວ່າມີຟືນ ຟືນຕອນເພິ່ນເຮັດງານແຕ່ງນັ້ນແຫຼະ ແຕ່ງ ຖ້າບໍ່ມີຟືນນີ້ບະ ລຳບາກເຕີບໄປແລ້ວ ໃຄແຕ່ວ່າເພິ່ນມີຟືນ. ຄັນວ່າມີຟືນນີ້ລຳບາກຢູ່ໃຫ້ເພິ່ນລະ ຕິດໂທ ນີ້ເດີບັນຍາກາດ ຄັນການຢູ່ໄພຂອງເຂດຊົນນະບົດ ເຂດນອກ ພໍ່ແມ່ພີ່ນ້ອງ ກໍຊິແບບນີ້ແຫຼະ ກໍຊິລຳບາກແດ່ ແຕ່ກໍໄດ້ຄືເກົ່າ ເພິ່ນເຄີຍເຮັດ ເຄີຍປະຕິບັດກັນມາແບບນີ້ ພໍ່ແມ່ພີ່ນ້ອງ. ຄືນນີ້ເພິ່ນກໍ ເພິ່ນອອກງ່າຍເດ້ເພິ່ນວ່າ ຈົ່ມວ່າເຈັບທ້ອງ ຈົ່ມວ່າເຈັບທ້ອງເລີຍ ບາດນີ້ກໍອອກມາເລີຍ. ໄດ້ຍິນແຕ່ວ່າຫຼານອອກລູກ ຫຼານໄດ້ລູກແລ້ວ. ບັນຍາກາດເພິ່ນກະມາເຝົ້າມາຢ້ຽມ ເຮືອນຫຼັງນີ້ກະຂຶ້ນ ຫາກະຂຶ້ນຊ່ວງໜຶ່ງ ຂຶ້ນເຮືອນແລ້ວ ບັດນີ້ກະຈັດງານແຕ່ງຫຼານຜູ້ນີ້ແຫຼະ ພໍ່ແມ່ພີ່ນ້ອງ. ຈັດປຶບແລ້ວກະ ເພິ່ນຄືຊິທ້ອງມາແຕ່ດົນແລ້ວເນາະ. ລັດ ດຳດີເອີ້ນ ຕົ້ມໃບອີ່ຫຍັງອັນນີ້? ບໍ່ ໃບອີ່ຫຍັງອັນນີ້? ໃບຫຍັງເຂົາ ສະລາອາປົວ ໃບອາປົວ ຈັກໃບຫຍັງລະ ໃບຖອດໃບຖອນນີ້ແຫຼະ. ຈັກນີ້ຕົ້ມນ້ຳກິນບໍ່ໂຕນີ້? ເບິ່ງທາງນີ້ແຫ້ງແລ້ງເດ້ ພໍ່ແມ່ພີ່ນ້ອງ ພໍກັບເດືອນ 3 ເດືອນ 4 ເດືອນ 5 ນີ້ ແຫ້ງແລ້ງ. ອັນນີ້ໃບໄມ້ຫຼົ່ນມາແລ້ວນີ້ ຍັງເຫຼືອແຕ່ຕົ້ນຢູຄານີ້. ອັນນີ້ກໍເອົາຕົ້ນຢູຄານີ້ ງ່າມັນຕັດໃສ່ ຄັນເອົາຕົ້ນອື່ນນີ້ບໍ່ມີແລ້ວນີ້. ໂອ້ ຕົ້ນໄມ້ເບິ່ງ ແຫ້ງກະແດ້ງ ບໍ່ໄດ້ວ່າແຫ້ງແລ້ງ ແຫ້ງກະແດ້ງ. ປູກອີ່ຫຍັງກໍປາດໂທ້ ເພາະວ່າມັນເປັນຫີນ ເປັນຫີນເບິດ ພໍ່ແມ່ພີ່ນ້ອງ ຫີນກຣວດ ຫີນແດງ. ລັດ ລັດ ເອີຍ ເອີຍ ຕ້ອງກິນນ້ຳຮ້ອນຕະຫຼອດເດ້ເພິ່ນ. ກິນນ້ຳຮ້ອນກໍບໍ່ໄດ້ບໍ່? ກິນນ້ຳຮ້ອນກໍກູຕາ ຮາກອອກໃຫ້ເພິ່ນນະ. ບໍ່ຮູ້ວ່າເປັນຍ້ອນຫຍັງເນາະ ກິນນ້ຳຮ້ອນບໍ່ໄດ້ກໍຊິໄດ້ກິນນ້ຳອຸ່ນ. ດັງຢູ່ດອກ ກິນນ້ຳຮ້ອນແລ້ວຮາກ. ປາດໂທ້ ປາດເພິ່ນເນາະ. ໂອເຄ ບ່າວນ້ອງກໍຊິສ່ຳນີ້ກ່ອນ. ປາດໂທ້ ບ່າວນ້ອງກໍເຖົ້າລົງ ເຖົ້າລົງ ຈົນໄດ້ຮອດເຫຼນ. ໂອ້ຍ ໂທ້.